ຄັນມັນຮ້ອນຢູ່ເທິງກໍມາຕະໂກຢູ່ລຸ່ມ. ມີສາດຢູ່ບໍ່? ຮູ້ ຮູ້ ຕະໂກ ຕະໂກ. ບໍ່ເປັນຕາ ຄິດໄວ້ລະ ມັນນັ້ນ ເບິ່ງແຕ່ທາງລຸ່ມກໍພໍແຫຼະ. ເບິ່ງແຕ່ທາງລຸ່ມກໍພໍ ເພາະວ່າເຂົາເຈົ້າປູກຢາເນາະ ເກັບຢາ. ອັນນັ້ນຄືຊິເປັນຫ້ອງ ເຮືອນ ຫ້ອງນອນ ເຮືອນລູກສິບເດີພີ່ນ້ອງເອີຍເນາະ. ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ທີ່ຮັກແພງເບິດສູ່ຜູ້ສູ່ຄົນ ເບິດສູ່ໝ່ອງສູ່ບ່ອນເດີພີ່ນ້ອງເດີ. ຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບບ່າວລາວພາເພີນ ພີ່ນ້ອງເອີຍເນາະ. ຄືເກົ່າຄືເດີມ ເພີ່ມເຕີມກັບມື້ນີ້ກໍຊິພາພີ່ນ້ອງມາຮູ້ຈັກອີກໜຶ່ງຄອບຄົວ ທີ່ວ່າມີລູກດົກພີ່ນ້ອງເອີຍເນາະ. ຄອບຄົວລູກດົກເນາະ ວ່າລູກ 10 ຄົນວ່າຊັ້ນ ຄອບຄົວນີ້ນະເນາະ. ພາມາເປັນສະພານບຸນຄືເກົ່າແຫຼະພີ່ນ້ອງເອີຍເນາະ ມາແຈກຈ່າຍເສື້ອຜ້າໜ້າແພໃຫ້ຊຸມເພິ່ນເນາະ. ແຈກຈ່າຍເສື້ອຜ້າໜ້າແພໃຫ້ຊຸມເພິ່ນ. ມື້ນີ້ກໍໄດ້ເສື້ອຜ້າກໍມາຈາກຫຼວງຕາພຸ້ນແຫຼະ ທາງຝັ່ງໄທພຸ້ນແຫຼະເນາະ. ເຮົາກໍຊິມາເປັນສະພານບຸນພີ່ນ້ອງເອີຍເນາະ. ຕອນນີ້ກໍມາຮອດມາເຖິງເຮືອນເພິ່ນເປັນທີ່ຮຽບຮ້ອຍແລ້ວເນາະ. ຜູ້ໃດທີ່ວ່າເຂົ້າມາເບິ່ງມາຊົມກໍຝາກກົດໄລ ກົດແຊ ກົດຕິດຕາມ ແລ້ວກໍເປັນກຳລັງໃຈແດ່ເດີພີ່ນ້ອງເອີຍເນາະ. ບໍ່ວ່າຫຼາຍຢ່າຫ່າງພີ່ນ້ອງເອີຍເນາະ. ໄປພົບໄປພໍ້ ແລ້ວກໍໄປທຳຄວາມຮູ້ຈັກກັບຄອບຄົວນີ້ພ້ອມໆກັນເນາະ. ນີ້ເດ້ ຄອບຄົວລູກສິບ. ແລ້ວເຈົ້າວ່າມັນຮ້ອນບໍ່ຈັກຢູ່ເທິງເນາະ? ຮ້ອນ ຫາກລົມມາກໍຄືໄຄເດ້. ໂດຍ ຄັນມັນຮ້ອນຢູ່ເທິງ ເຮົາກໍ ເຮົາມາລົງມາຕະໂກຢູ່ລຸ່ມພີ້ກໍໄດ້. ລູກ 10 ຄົນ ບໍ່ຄືເຫຼືອແຕ່ສາມ. ໄປອັນນັ້ນ ໄປຫາກິນ. ອໍ ສາມ ສອງ ໄປຫາກິນ. ຮະ? ສາມ ໄປຫາກິນ. ບໍ່ແຫຼະ ພີ້ ພີ້ເດີ ຊຸມເຈົ້ານັ່ງຫັນໜ້າມາພີ້ ບໍ່ມີສາດບໍ່? ຫັນມາພີ້ ຫັນໜ້າມາທາງນີ້ ແຄ່ນັ້ນແຫຼະ. ຫັນໜ້າມາພີ້ ຂ້ອຍຊິເອົາເສື້ອຜ້າລົງມາໃຫ້. ອັນນີ້ສົງໄສຊິເປັນໄກ່ຕໍ່ ອັນນີ້ນະ. ແມ່ນ ໄກ່ຕໍ່ຕິ? ໄກ່ຕໍ່ແຫຼະນີ້ນະ ໄກ່ປ່າ. ເອີ ໄກ່ປ່າ ແມ່ນບໍ່? ໄກ່ປ່າບໍ່ອັນນີ້? ອໍ ໄກ່ປ່າ ບໍ່ລະວ່າໄກ່ແຈ້ບໍ່? ເອີຍ ໄດ້ ໂອເຄ ໂອເຄ. ເດັກນ້ອຍກັບລົດນີ້ເຂົາມັກແຫຼະ ມັນຜິດອີກ ຜິດໃຈ. ເຮັດຫຍັງວະຫຳ? ຢາກລູບລົດຊະບໍ່? ເອີ ລູບຂີ້ຝຸ່ນເນາະ. ເອົາ ສະບາຍດີເບິ່ງດູຫາ ສະບາຍດີເປັນຢູ່ບໍ່? ສະບາຍດີເດີ. ໂອ້ ເປັນລູກຫຼານທາງລາວບໍ່? ເຈົ້າ ລູກຫຼານຂ້ອຍນີ້ນະ ນີ້ກໍຫຼານໄທ. ອໍ ເອົາລົງ ເອົາລົງ ຫຼານໄພ. ເປັນຫຼານໄພ ຫຼານໄພກັບເມຍຫຼານຊາຍລາວເນາະ. ລູກສາວຄົນທີເທົ່າໃດຊະອັນນີ້ແມ່? ລູກສາວຂ້ອຍແຫຼະ ອັນນີ້ ລູກຜູ້ທີເທົ່າໃດນີ້ ສອງຄົນນີ້? ໃຜເປັນເອື້ອຍ ໃຜເປັນນ້ອງ? ອັນນີ້ນ້ອງ ອັນນີ້ເອື້ອຍ. ຫົວປີທ້າຍປີເລີຍເນາະລູກນີ້ເນາະ. ຜູ້ຍິງຈັກຄົນລູກເຈົ້າ? ຜູ້ຍິງຫັ້ນເອົາຜົວຫັ້ນ ເສຍກໍສີ່ຄົນ ຍັງສາມ ຍັງສາມຄົນ. ໂອ້ ເອື້ອຍເພິ່ນໄປວຽງ. ກໍທັງເບິດນີ້ຜູ້ຍິງນີ້ເຈັດເນາະ. ຜູ້ຊາຍເດ້? ຜູ້ຊາຍຫັ້ນຫົກ. ຜູ້ຍິງເຈັດ ຜູ້ຊາຍຫົກ. ໂອ້ຍ ມັນບໍ່ແມ່ນ 10 ຄົນເລີຍໄດ໋ 13 ເລີຍໄດ໋ນີ້. ອັນນີ້ລູກຫຼ້າບໍ່? ລູກຫັ້ນຕາຍ ອັນນີ້ລູກຫຼ້າ. ພໍແລ້ວບໍ່ບາດນີ້? ພໍແລ້ວບໍ່ລູກ? ເອີ ພໍແລ້ວ ພໍແລ້ວ. ບໍ່ຢ້ານລາວສຸດ ຫຼາຍກວ່າ. ຄືຊິບໍ່ໄດ້ຮຽນໜັງສືເນາະ. ບໍ່ ບໍ່ມີ ຮຽນກໍບໍ່ມີນາຍຄູກໍຢາກຮຽນ. ນາຍຄູ ຫັ້ນ ຜູ້ເອົາຜົວຫັ້ນ ເຈົ້າເປັນໝົດ. ຊິເປັນບໍ່ໜັງສືແບບນັ້ນ? ເມື່ອເຂົາບໍ່ຮຽນ ເຂົາຢາກຮຽນ ເຂົາມັນຮຽນບໍ່ໄດ້ ມັນບໍ່ມີຄູ. ໂຕນີ້ໃຫ້ລາວເທເບິ່ງບໍ່? ໂອ້ຍ ຮະ? ເທ ບໍ່ໃຫ້ເທບໍ່? ເນາະ ມັນຊິເອົາເບິດຄືເກົ່າ. ຢ້ານວ່າຢາກເບິ່ງໃຫ້ເນາະ ໃຫ້ FC ໃຫ້ເຈົ້າຂອງເພິ່ນໄດ້ເບິ່ງໄດ້ເຫັນນຳ. ໂອ້ຍ ວ່າເສື້ອຜ້າເຮົາມາຮອດພີ້ແລ້ວເດີ. ເອົາແລ້ວແຕ່ ບໍ່ໄດ້ຕິດອກ. ເສື້ອຜ້າເຮົາມາຮອດເຖິງຕີນເຖິງມືແລ້ວເດີ ຄົນທຸກຄົນຍາກ. ອັນນີ້ນະ ຂີ້ຝຸ່ນຢູ່ໃນນອກນີ້ເດີ ເພາະວ່າທາງເຂົ້າມາຫັ້ນແຫຼະ. ບໍ່ແມ່ນແຕ່ທາງເຂົ້າມາ ທາງມາພຸ້ນແຫຼະ ແຕ່ທາງມາພຸ້ນ ທາງບ້ານເຮົາເນາະ ກໍຮູ້ຢູ່ມັນເປັນແນວໃດ. ເຮີ້ຍ ຜ້າຫົ່ມ ຜ້າຫົ່ມນ້ອຍນຳ. ເອົາມາສາມຜືນ ເອົາມາສາມ. ໃຫ້ຜູ້ສາວຕຸ ເອົາໃຫ້ຜູ້ສາວ ເພາະວ່າມັນນັ້ນ ໃຫ້ຜູ້ສາວນ້ອຍເດີ ເພາະວ່າມັນ ອາກາດມັນຮ້ອນເດ້ຕອນນີ້. ນົບມືເອົາ ນົບມື ຂອບໃຈເດີ. ຂອບໃຈເດີ ຂອບໃຈເດີ. ພໍດີຕຸຍາມຮ້ອນ. ພໍດີຜ້າຫົ່ມບາງໆ ຊຸມເຈົ້າກໍ ມັນຮ້ອນເດ້ກາງຄືນ. ຈັກປີແລ້ວນີ້ ເສື້ອສີດຳນີ້ ສາວ? ໂອ້ຍ ຈັກປີແລ້ວ? ບໍ່ຈັກ ບໍ່ຈັກປີ. ຊື່ແນວໃດນາງເສື້ອດຳນີ້? ບໍ່ຈັກຊື່. ນາງວີ. ນາງວີ. ນ້ອງວີ. ອັນນີ້ເດ້ສະ ນ້ອງຫຍັງ ນາງຫຍັງ? ບໍ່ແມ່ນ ນາງຕົ້ນ. ນາງຕົ້ນ. ອັນນັ້ນອີຕົ້ນ. ອີຕົ້ນ. ເຂົາເຈົ້າຊິເອີ້ນກັນແບບນັ້ນພີ່ນ້ອງເອີຍ ອີວີ ອີຕົ້ນ ອີຫຍັງປະມານນີ້ຫັ້ນນະ ພາສາບ້ານເຮົາ. ແມ່ນ. ບ້ານຫັ້ນໄປວຽກ. ຮອດ 12 ປີແລ້ວບໍ່ ໄອ້ນາງຕົ້ນນີ້? ໂອ້ຍ ຮອດແລ້ວເດ້. ຮອດເດ້. ຮອດເນາະ. ເຂົາວ່າໝໍນີ້ ໝໍອັນເສື້ອສີດຳຊື່ຫຍັງກໍ 15 ວີ. ໄດ້ແລ້ວ 15 ປີ. ຂ້ອຍເດົາດອກ. ແມ່ໄດ້ຊື່ແນວໃດ ຂໍອະນຸຍາດຖາມ? ທອງໃບ. ແມ່ທອງໃບ. ໂທດເດີ ພາກັນໄປຫາເງິນຫາຄຳແນວໃດຢູ່ໃນບ້ານນີ້? ຊິໄປແນວໃດ? ໄປແລ້ວ ໄປກໍບໍ່ມີ ບໍ່ພໍໄດ້. ບໍ່ແລະ ຫາຢູ່ນຳບ້ານຫັ້ນນີ້ ເຮັດແນວໃດ? ພາກັນເຮັດແນວໃດ? ແຍ່ມົດແດງ. ມັນກໍມີຄົນມາຊື້ຢູ່ບໍ່? ເອີ. ໂອ້ ພວກພໍ່ຄ້າເຂົາເຂົ້າມາເນາະ. ພໍ່ຄ້າໃນບ້ານນີ້ໂລດ. ອໍ ພໍ່ຄ້າແມ່ຄ້າເຂົາເຂົ້າມາ ພີ່ນ້ອງເອີຍ. ເຮືອນຈະບໍ່ນີ້ນະ ແມ່ທອງໃບ? ເຮືອນນັ້ນແຫຼະ. ຢູ່ກັນທັງເບິດໄດ້ຈັກຄົນນີ້ເຮືອນຫຼັງ? ຍັງແຕ່ຄົນຫັ້ນໄປຫາກິນຫັ້ນ. ພໍ່ນະບໍ່? ບໍ່. ພໍ່ຂອງນ້ອງໆນີ້ບໍ່? ພໍ່ຂ້ອຍຫັ້ນໄປຫາກິນຊຸມນ. ອໍ ເຂົາໄປໝົດ ເຂົາໄປໝົດ. ຜົວເຈົ້າເດ້ສະ? ເອົາ ຜົວຂ້ອຍລະໄປຫາກິນໝົດ. ໂອ້ ໄປເບິດມື້ບໍ່ນັ້ນ ໄປຫາ? ເອີ ໄປໝົດມື້. ໄປຫາຫຍັງກິນ? ຫາປາ ໄປຕິດຈັກຈັ່ນ. ຕິດມາຂາຍນີ້ບໍ່? ບໍ່ນະ ຂ້ອຍຕິດກິນ. ຕິດກິນ. ເອີ ກໍມີໃຜຊື້. ມັນບໍ່ພໍຂາຍ. ຄົນຫຼາຍເນາະ. ລູກເຕົ້າຫຼາຍເລີດ ຄັນໄດ້ບໍ່ຫຼາຍເລີດ ກໍໄປເອົາມາກິນກໍຊິບໍ່ພໍ. ເອີ ບໍ່ພໍ. ໄປຫາລູກໄມ້ຫັ້ນ ເປັນຊອກຈັ່ງພໍກິນ. ຊິຢາກໄດ້ແຕ່ເງິນເຮົາກໍຫ້ວຍເນາະ. ຫາໜໍ່ໄມ້ເປັນຊອກເປັນພໍກິນແລ້ວ. ຊື່ແນວໃດບັກຫຳອັນນີ້? ລຸນນາ. ລູກຊາຍຫຼ້າ. ເອີ ກໍຊິແມ່ນຄວາມລາວເວົ້າຫັ້ນແຫຼະ. ລຸນນາ. ລູກຫຼາຍເດ້ຊະ. ເຄີຍຢູ່ບໍ່? ຮະ? ເທີ ຂ້ອຍຊິຖາມ ເຄີຍຢູ່ບໍ່ ມີຄົນມາເອົາເສື້ອຜ້າມາແຈກແບບນີ້ ເຄີຍໄດ້ຢູ່ບໍ່? ບໍ່ ບໍ່ເຄີຍເນາະ. ເປັນຄັ້ງທຳອິດເນາະນີ້ເນາະ. ຄັ້ງແລກພີ່ນ້ອງເອີຍ. ເຂົ້ານ້ຳເຈົ້າເດ້. ນ້ຳກິນ ເຂົ້າ ເຂົ້າ. ແມ່ນ ມີໄຮ່ມີນາຢູ່ບໍ່? ມີນາລະບໍ່ພໍກຸ້ມ. ໄດ້ຈັກສອບປີນີ້? ປີນີ້ໄດ້ 40. 40 ໂຕພໍແລ້ວເນາະ ຄົນຫຼາຍ. ບໍ່ພໍ ຄົນຫຼາຍ. ຄອບຄົວນ້ອຍນີ້ຊິພໍຢູ່ ຄັນຄືເຮົານີ້ເຫຼືອກິນ. 40 ສອບ. 40 ສອບ ບໍ່ພໍ ມັນຕ້ອງຢຽບ 100 ພຸ້ນ ຈັ່ງຊິພໍກິນ. ໂອ້ຍ ເອົາຫຍັງເຮັດໄຮ່ເຮັດນານີ້? ຄວາຍບໍ່? ບ່ອນຂຸດ ບ່ອນເອົາລົດ. ຢືມລົດບໍ່ ຫຼືວ່າແນວໃດ? ບ່ອນຂຸດກໍຂຸດລາວ ບ່ອນເອົາລົດກໍເອົາລົດ. ແກະເບິ່ງ. ເດີ ວ່າລາວຊິແກະເສື້ອຜ້າໃຫ້ເບິ່ງ. ປາດກໍປາດນະ ຊິເອົາແນວປາດກ່ອນ ຫາແນວປາດກ່ອນ. ໝໍນີ້ນະຊິປະມານ 13. ໂອ້ ເຈົ້ານະໄດ້ລູກເຂີຍສອງສາມຄົນແຫຼະເນາະ. ສີ່ຄົນ. ສີ່ເຂີຍແລ້ວ. ເອົາ ແຕ່ເກົ່າແບບວ່າຮີດເຂົາເຈົ້ານີ້ ຫຼືວ່າຊົນເຜົ່າຊຸມເຈົ້ານີ້ ຖ້າວ່າໄດ້ເຂີຍນີ້ ຄືວ່າເຂີຍມາຢູ່ນຳ ບໍ່ແມ່ນບໍ່? ບໍ່ ມີແຕ່ເມືອ. ໂອ້ຍ ໃຜພາເວົ້ານະ. ເມືອເຮືອນຜົວບໍ່? ມີແຕ່ເມືອເບິດ. ອໍ ມີແຕ່ໃພ້ມາຢູ່ນຳບໍ່? ເອີ ມີແຕ່ໃພ້ມາຢູ່ນຳ. ຫຼົງແຫຼະ. ຂ້ອຍກໍຫຼົງແລ້ວ ຂ້ອຍເຈີ ອັນມີ ຖ້າລູກຊາຍຈັ່ງໃພ້ມາເຮືອນ. ນີ້ຄືລູກຊາຍຫຼານລາວຕ້ອງເອົາມາເຮືອນນີ້. ແມ່ນບໍ່? ໄກ່ຕໍ່ບໍ່ນີ້? ເອີ ໄປຕໍ່ມາໃຫ້ແດ່ ໄປຕໍ່ມາໃຫ້ຂ້ອຍແດ່ຈັກໂຕໜຶ່ງ. ພໍ່ຄືບໍ່ໄປຕໍ່ຊະມື້ນີ້? ບໍ່ ໄດ້ຢູ່ບໍ່ໄປຕໍ່? ເອີ ເຂົາໄດ້. ມັນມີໂຄກບໍ່? ໃຫ້ໄປຕໍ່ທາງໃດນີ້ ຄືວ່າ ມີແຫຼະ ໄປແຖມໃສ່. ບ່າວລາວກໍຢາກເຫັນຄືກັນເດີພີ່ນ້ອງເອີຍ ເສື້ອຜ້າໃນກອງນີ້. ເອົາມາບໍ່ໄດ້ເບິ່ງ. ແມ່ນ ເພາະວ່າມັນຢູ່ໃນຖົງເນາະ ເຮົາກໍຢາກເບິ່ງວ່າ ໂອ້ ໂຕໃດງາມ ໂຕໃດບໍ່ງາມຫັ້ນນະ ໂຕໃດເໝາະກັບນາງວີ ໂຕໃດເໝາະກັບນາງຫຍັງເກາະ ນາງຫຍັງ? ນາງຕົ້ນ. ນາງຕົ້ນ. ເອີ ນາງວີ ເວົ້າໄປແລ້ວກໍລືມແລ້ວ. ຕົ້ນກັບວີ ມີຜູ້ບ່າວແລ້ວບໍ່ນີ້ນະ? ບໍ່. ເສື້ອຜ້ານີ້ກໍເປັນເສື້ອຜ້າມືສອງມາແຕ່ຝັ່ງໄທເດີ. ເອົາຢູ່ບໍ່ເສື້ອຜ້າມືສອງກໍດີ? ເອົາ ຄັນຊິເອົາໃຫ້. ໂອ້ ເອົາ ຖາມກ່ອນໄດ໋ ຄັນບໍ່ເອົາຂ້ອຍກໍຊິ ບໍ່ໄດ້ເລືອກ ລາວກໍຍັງວ່າຢູ່. ຄັນບໍ່ເອົາຂ້ອຍກໍຊິຈັບໃສ່ກະສອບຄືນເລີຍໄດ໋ນີ້. ລາວກໍບໍ່ໄດ້ເລືອກ ລາວວ່າໃສ່ເບິດ. ຄັນເອົາແລ້ວກໍເລືອກເບິ່ງເນາະ ໂຕໃດໃສ່ໄດ້ກໍໃສ່ເດີ ນາງວີ. ຟັງຄວາມລາວຮູ້ເລື່ອງບໍ່? ຮູ້ເນາະ. ເສື້ອຜ້າອັນນ່າເພິ່ນນຳຝາກມາແຈກ ອັນນີ້ກໍ ເພາະວ່າມັນຢູ່ໃນຖົງຫັ້ນນະ ເຮົາກໍບໍ່ຮູ້ ບໍ່ໄດ້ເລືອກ ບໍ່ໄດ້ຄັດນະພີ່ນ້ອງເອີຍ. ນີ້ເພິ່ນໜ້າຊິຄັດມາເອງເພິ່ນເນາະ. ແມ່ນ. ມັນຫຼາຍແລ້ວບໍ່ໄຫວ. ໂອ້ ມາກໍແລ້ວກໍໄປແບບນັ້ນໂລດ. ລົດນີ້ຍັງຂີ່ໄດ້ຢູ່ບໍ່ນີ້? ຂີ່ແບບນັ້ນແຫຼະ. ໂອ້ ປອກໆແປກໆນີ້ນະ. ຂີ່ປອກໆແປກໆ. ໂອ້ຍ ມັນຂີ່ໄດ້ລະ ຂີ່ປອກໆແປກໆ ລາວອະ. ເອີ ມັນຮ້ອນເນາະ ມັນກໍຊິອົບຊິອັບແດ່ຈັກໜ່ອຍ. ເອົາໄວ້ໃສ່ ນາງວີ ເອົາໄວ້ໃສ່ ໄວ້ໃສ່ຄືນ. ອັນນີ້ນະຄືເສື້ອຜ້າທີ່ກອງຢູ່ຂ້າງໜ້ານີ້ນະ ເອົາໃຫ້ແຕ່ຄອບຄົວແມ່ທອງໃບເພິ່ນນັ້ນແລ້ວ ເພາະວ່າເພິ່ນຢູ່ກັນຫຼາຍຄົນ ອັນນີ້ນະ ບໍ່ມີຟືນມີໄຟອີກເນາະ ກາງຄ່ຳກາງຄືນກໍດີ. ເຮືອນຫຼັງນີ້ຢູ່ມາຈັກປີແລ້ວແມ່ທອງໃບ? ມາເຫິງ ເຮັດໃໝ່ຊະບໍ່? 6 ປີ 7 ປີນັ້ນແຫຼະ. ເອົ້າ ເຮັດໃໝ່ຊະບໍ່? ບໍ່ ບໍ່ມີຊ່າງເຮັດ. ເອົາ ເມື່ອກ່ອນຢູ່ໃນໃສຊະ? ເອົາ ຢູ່ນຳເຮົານີ້ແຫຼະທຳອິດ. ໂອ້ ແລ້ວກໍອອກເຮືອນຕ່າງແບບນີ້ບໍ່? ເອີ ໂອ້ ເຮົານີ້ກໍບໍ່ມີໃຜຢູ່ໃນເຮືອນ. ພໍ່ຂ້ອຍຫັ້ນບໍ່ມີໃຜຢູ່ນຳກັນ. ໂອ້ ຢູ່ຜູ້ດຽວ. ໂດຍໆ ແມ່ຂ້ອຍລະຕາຍແລ້ວ. ອອກເຮືອນຕ່າງເນາະ ແລ້ວກໍຢູ່ 6 ປີ 7 ປີ ເພິ່ນອອກເຮືອນຕ່າງ ອັນນີ້ ພໍ່ເຖົ້າເນາະ ອັນນີ້ ພໍ່ເຖົ້າ. ໂອ້ຍ ມັນເລີຍ ພໍ່ເຖົ້າຂອງນາງອັນວີ ນາງຕົ້ນ ຊິແມ່ນມີແຕ່ລູກຫຼານແລ້ວເນາະ ຈຸມເຈືອນີ້ເນາະ. ຫຼານ ເປັນລູກເປັນຫຼານພີ່ນ້ອງເອີຍ. ມີລູກ 13 ຄົນ ເສຍຜູ້ໜຶ່ງ ລາວວ່າ. ເຫຼືອ 12 ເຫຼືອ 12. ໂອ້ຍ ທີ່ຂ້ອຍເວົ້າໄປວ່າ 10 ບໍ່ແມ່ນ 10 ເດ້ຊະເນາະ. ສະແດງວ່າມັນຊຸດເອງບໍ່ເຈົ້ານະ? ບໍ່ນະ ໄປສັກ ສັກ ຍັງຄຸມຢູ່ບໍ່? ໂຕນີ້ຄິດວ່າ 12 ຄົນແລ້ວ ມັນແບບເບິດ. ບໍ່ ຕາຍສອງ ຕາຍສອງບໍ່ພໍ່ໃຫຍ່? ຕາຍສອງຄົນ. ເບິດ 14 ຄົນເບິດ. ຜູ້ຊາຍຜູ້ໜຶ່ງ. ໂອ້ ຍິງໜຶ່ງຊາຍໜຶ່ງ ຜູ້ຕາຍນະເນາະ. ເອີ ເຫຼືອຈັກຄົນ? ເຫຼືອ 10. ອ້າວ 10 ກໍຊິເຫຼືອ 11 ຫັ້ນແຫຼະ. 11. ຄັນວ່າຍິງເຈັດຊາຍຫົກ ເສຍສອງກໍ ເສຍສອງກໍເຫຼືອ 11 ຫັ້ນແຫຼະ ເຫຼືອ 11 ຄົນ. ເອີ ໄດ້ເຂີຍແລ້ວສີ່ ສີ່ຄົນ. ສຸດຍອດພີ່ນ້ອງເອີຍ. ເຮືອນກໍມີແຕ່ຜູ້ຍິງເນາະ ເຈົ້າກໍຢູ່ໄປຕາມມີຕາມເກີດຫັ້ນແຫຼະພີ່ນ້ອງເອີຍ. ນ້ຳໃນຟືນໄຟກໍ ນ້ຳໃຊ້ນີ້ໄປໃຊ້ຢູ່ໃນໃສນີ້? ບໍ່ ຂ້ອຍບໍ່ມີ. ອໍ ບໍ່ມີນ້ຳ. ເອົາ ໄປອາບຢູ່ໃສ? ອັນນີ້ໄປອາບນ້ຳແມ່ເຖົ້ານີ້ແຫຼະ. ກອກລວມນະຍັງໃຊ້ໄດ້ບໍ່? ໃຊ້ໄດ້. ກອກຕົວນະໃຊ້ໄດ້ບໍ່? ໄດ້ຢູ່ແລ້ວ ກອກນ້ຳລວມ ຂອງລຸງ. ໂອ້ ຄັນກອກລວມແບບນີ້ນະ ເວລາມັນເພມັນຫຍັງມາແລ້ວຍາກແດ່ເນາະ. ຍາກ. ຄົນຊິແປງນີ້ຍາກ. ແຕ່ວ່າພວກນ້ອງເພິ່ນແບບ ເຈົ້າປະໜ້າເລົ່າ ບໍ່ໄດ້ແບບ ເຈົ້າປະເນີຍເນີຍ ວ່າເຫັນເສື້ອຜ້າແລ້ວວ່າຊິຢາກໄດ້ ຫຼືວ່າຊິເລືອກ ບໍ່ ສົງໄສບໍ່ກ້າ. ເຈົ້າປະຍັງໜ້ອຍ ໄລ່ປະຕະກູນນີ້ ແລ້ວຊິຍັງບໍ່ກ້າເລືອກຫັ້ນແຫຼະ ພວກນ້ອງໆກໍດີ. ເຈົ້າ ເຈົ້າປະຢູ່ ປະເນີຍເລີຍ ຕະກູນເນາະ. ລູກບໍ່ນີ້ກໍດີ. ໝໍນີ້ເປັນອ້າຍໝໍນີ້ບໍ່ບາດນີ້? ເປັນອ້າຍແລ້ວເນາະ ຜູ້ນີ້ ບໍ່ແລະ ຮຽງກັນເລີຍບໍ່? ໄລ່ກັນນີ້ ໝໍນີ້ ໝໍນີ້ບໍ່? ຫຼືວ່າໝໍນີ້ຍັງມີນ້ອງອີກ? ບໍ່ຕິດຈັກຈັນ. ອ້ານ ອັນນີ້ອ້າຍແຫຼະ. ໂອ້ ອ້າຍໝໍນີ້ຍັງໄປຕິດຈັກຈັນອີກ. ຜູ້ນີ້ຫັ້ນ ຜູ້ຊາຍຈັກຄົນ? ຜູ້ຫຼ້າ ຜູ້ຊາຍຫົກຍັງວ່າ ຜູ້ຊາຍຫົກ ຜູ້ຍິງເຈັດ ຜູ້ຍິງເຈັດ. ມາຄົບເບິດນີ້ເນາະ ເຮືອນນ້ອຍໆໂພດ. ທີແລກລາວຈັ່ງແບບວ່າ ກິນຫຍັງກໍບໍ່ພໍກັນນະ ຄົນມັນຫຼາຍ ຄັນມັນໜ້ອຍແລ້ວກໍບໍ່ອີ່ມ. ຈັກກິນຫຍັງຢູ່ຫຍັງແລ້ວເນາະ ແຕ່ນັ້ນ ໃຜຢູ່ດອກ ເຂົາຊິໄປຫາກັນບໍ່? ເອີ ໄປຫາ ໄປຫາຢູ່ຫາ ຂອງກິນ ກິນທຳມະຊາດນີ້ເນາະ. ຫາທຳມະຊາດນີ້ແຫຼະກິນ. ເຮີ້ຍ ມານະເຢ ຜ້າຫົ່ມ ເບິ່ງດູ ພໍດີຕຸ ຄືເບິ່ງດູ ນົມຄືຫຍັງ ໂພດໂລດເດີ ໂພດ ຄືເບິ່ງດູນາງວີ ແກະເບິ່ງດູຫະ ແກະເປັນບໍ່? ນົມໃດ໋. ພໍດີແຫຼະ ຫົ່ມຍາມຮ້ອນ. ເອີ ອັນນ່າ ເມື່ອຍເອເຕືອນະ ຫາກບໍ່ມີຜູ້ໄປທຳການທຳງານເນາະ. ເອີ ມີຢູ່ບໍ່? ໄປກໍບໍ່ພໍມີລະ ບໍ່ພໍໄດ້ ບໍ່ພໍໄດ້. ຜູ້ໄປໄທມີຢູ່ບໍ່ ແຖວນີ້ກໍດີ? ໂອ້ ມີແຕ່ໄປນຳບ້ານເຮົາເນາະ. ເອີ ໄປເຮັດຢູ່ໃສ? ເຮັດຢູ່ສະຫວັນບໍ່ ຫຼືເຮັດຢູ່ວຽງ? ຢູ່ວຽງ ຢູ່ວຽງຫັ້ນນະ ຜູ້ອື່ນໄປວຽງ. ຄືບໍ່ສົ່ງໄປໄທໃຫ້ແມ່ທອງໃບ ເປັນແນວໃດ? ບໍ່ ເຂົາໄປແລ້ວ ເຂົາໄປກໍບໍ່ມີ. ໂອ້ ເຂົາກັບມາ ໄປຮອດໄທ ຫາກບໍ່ມີເງິນກໍກັບມາຄືເກົ່າ. ບໍ່ມີ ຈຸດໄປຮອດໄທພຸ້ນເນາະ ບໍ່ມີເງິນລາວວ່າ ກັບມາ ຫຼືບາງທີແບບບໍ່ເຄີຍຢູ່ເດ້. ບໍ່ເຄີຍຢູ່ນັ້ນ ເຂົາ ຊ່າງເຂົາເຈັບໄຂ້ນັ້ນນະ ແນວນີ້. ໂອ້ ເວລາ ບໍ່ຄ່ອຍຢູ່ດີເນາະ. ຊ່າງເປັນ ຄັນໄປ ໄປແລ້ວບໍ່ຄ່ອຍຢູ່ດີ ຄັນໄປໄກຫັ້ນນະ. ຢາກໄປໄທແນວນີ້. ລູກ 10 ລູກ 11 ຊິຢູ່ ນ້ອງນະໄປຫາຢູ່ຫາກິນ. ໃນຖ່າຍຮູບຫຍັງທ້ອງ ຍາດຍາດ. ເອົານົກເຂົາພຸ້ນລາວກໍໄດ້. ເພື່ອນເຂົາເຈົ້າມັກຫາຂອງປ່າກິນຢູ່ແລ້ວ ມີທັງນົກທັງອີນົກ ນົກກັບນົກເຂົາ ໄກ່ປ່າ ມີເຮືອນ ອັນນີ້ນົກ ອັນນີ້ກໍມີແລ້ວເນາະ. ເອີ ມັນຫຼາຍໄກ່ ນົກອຽງ ອຽງກະເບິດເດີ. ໂອ້ ເຂົາເຈົ້າລັກສັດເນາະ ເຮືອນນີ້ເພິ່ນລັກສັດເດ້. ອ່ະ ພີ່ນ້ອງເອີຍເນາະ ຄລິບນີ້ກໍ ຖ້າເກີດວ່າຜູ້ຫຼັກຜູ້ໃຫຍ່ FC ເນາະ ເຂົ້າມາເບິ່ງມາຊົມເດີພີ່ນ້ອງ ຢາກຊ່ວຍເຫຼືອຊຸມເພິ່ນເນາະ ຫຼືວ່າມີປະສົງຢາກຊ່ວຍເຫຼືອລາວກະ ຈັກຊິວ່າແນວໃດເນາະ ອັນນີ້ກະເດ້ ຈັກຊິຊ່ວຍເຫຼືອທາງດ້ານໃດ. ສົມມຸດວ່າການຊ່ວຍເຫຼືອນີ້ ຊຸມເຈົ້າຢາກໃຫ້ຊ່ວຍເຫຼືອທາງດ້ານໃດ? ຖ້າວ່າມີຜູ້ຫຼັກຜູ້ໃຫຍ່ເພິ່ນຊິຊ່ວຍເຫຼືອຊຸມເຈົ້ານີ້ນະ ຂາດເຂີນແນວໃດ? ຢາກໃຫ້ຊ່ວຍເຫຼືອແບບໃດ? ຫຼັກໆ ສິ່ງທີ່ວ່າຈຳເປັນຫັ້ນນະ ໃນຄອບຄົວຕອນນີ້ ແມ່ທອງໃບ ເຈົ້າເວົ້າເບິ່ງດູ ທີ່ຈຳເປັນໃນຄອບຄົວຕອນນີ້ນະ. ອ້າວ ບໍ່ມີອີ່ຫຍັງແລ້ວຂ້ອຍ. ບໍ່ມີອີ່ຫຍັງ. ບໍ່ມີອີ່ຫຍັງ. ບໍ່ຢາກໃຫ້ຊ່ອຍອີ່ຫຍັງເນາະ. ເອົາກໍຊ່ອຍໄດ້ແລ້ວ ລະບໍ່ມີ ເຮືອນຂ້ອຍມັນບໍ່ມີຫຍັງ. ເອີ ບໍ່ມີຫຍັງເລີຍ ບໍ່ມີຫຍັງ ບໍ່ມີຫຍັງເລີຍ. ຊິຊ່ອຍຫຍັງກໍໄດ້ມັ້ງ ເພາະວ່າຂ້ອຍບໍ່ໄດ້ມີຫຍັງແບບນີ້ນະ. ຊິປະມານນີ້ ຄັນວ່າເຂົ້າຂອງຢູ່ຂອງກິນລາວກໍບໍ່ມີເດ້ກະ. ເຂົ້າກໍບໍ່ພໍກິນເນາະ. ເຮືອນຊິຢູ່ລະບໍ່ພໍຢູ່ ເຮືອນກໍບໍ່ມີ. ເຮືອນຊິຢູ່ກໍຄືທີ່ເຫັນນີ້ແຫຼະ ຄັນວ່າໜ້າຝົນນີ້ກໍທາງນັ້ນຢູ່ບໍ່ໄດ້ຊ້ຳຫາ. ເປັນໃດຄືບໍ່ໄດ້ມຸງອອກໄປນະ ບັດຝົນຕົກມາມັນຊິບໍ່ຜຸບໍ່ດອກເບິດບໍ່ຫາ ແມ່ທອງໃບ? ໂອເຄເດີພີ່ນ້ອງເດີ ເນາະ ເຮົາກໍຊິໄດ້ຈົບຄລິບໄວ້ສ່ຳນີ້ແຫຼະເນາະ. ຝາກຜູ້ຫຼັກຜູ້ໃຫຍ່ໃຈດີໃຈບຸນພິຈາລະນາແດ່ເດີ ເຂດນີ້ກໍດີເນາະ ລູກດົກລູກໜາລາວວ່າ. ສ່ວນວ່ານ້ອງໆນີ້ກໍບໍ່ໄດ້ຮ່ຳໄດ້ຮຽນ. ບໍ່ມີຮຽນ ບໍ່ມີບ່ອນຊິຮ່ຳຊິຮຽນ ເພາະວ່າມັນຢູ່ໄກພີ່ນ້ອງເອີຍເນາະ ມັນແບບວ່າຊົນນະບົດຫັ້ນແຫຼະ ກັນດານອອກມານີ້ກໍດີ ທາງອອກທາງເຂົ້າກໍຍາກ ຄືເຮົາເວົ້າຫັ້ນແຫຼະວ່າ ຄົນໃນບໍ່ໃຫ້ອອກ ຄົນນອກບໍ່ໃຫ້ເຂົ້າ ຊິທຳນອງນັ້ນ. ຍັງດີໜ້າຝົນນີ້ແຮ່ງຊິໄປຍາກມາຍາກເນາະ. ໂອ້ຍ ລົດເຮົານີ້ເບິດສິດແລ້ວ ເຂົ້າມາບໍ່ໄດ້. ຊຸມເຈົ້າໄປສີເຂົ້າສີນ້ຳຢູ່ໃສນີ້? ໄປສີບ້ານນາລະແອນ. ອໍ ນາປົງ. ເພາະວ່າຢູ່ນີ້ເຂົາເຈົ້າບໍ່ມີໄຟຟ້າເດີພີ່ນ້ອງເອີຍ. ຕົກກາງຄືນມານີ້ກະ ເຮົາຍັງບໍ່ເຫັນເຮືອນໃດມີໂຊລາເຊວຢູ່ບໍ່ນີ້? ເຮືອນເຈົ້າມີບໍ່ ໂຊລາເຊວມີບໍ່? ບໍ່ ຂ້ອຍບໍ່ມີ. ບໍ່ມີເນາະ. ໄຟຟ້າກໍບໍ່ມີພີ່ນ້ອງ ມີແຕ່ແບັດ ຫົວໂຄມ. ໄປສຽບຢູ່ໃສສະບານ ໄປສາກໄຟສາກຫຍັງຊະ? ສາກນຳແຜ່ນສາກນັ້ນແຫຼະ. ອ່ະ ສຸດທ້າຍກໍບໍ່ມີຫຍັງຫຼາຍພີ່ນ້ອງເອີຍເນາະ. ຂອບຄຸນ ຂອບຄຸນ FC ຜູ້ທີ່ເຂົ້າເບິ່ງມາຊົມເນາະ. ຜ້າຫົ່ມນີ້ເປັນຂອງແມ່. ຜ້າຫົ່ມນີ້ເປັນຂອງແມ່ຄຳກິດ. ແມ່ຄຳກິດ. ຜ້າຫົ່ມນີ້ມາຈາກຜູ້ຫຼັກຜູ້ໃຫຍ່ມາຈາກ US ສະຫະລັດອາເມລິກາພຸ້ນແຫຼະ. ເຄີຍໄດ້ຍິນຢູ່ບໍ່? ນັ້ນລະ. ສ່ວນເສື້ອຜ້ານີ້ມາແຕ່ໄທ. ຜ້າຫົ່ມນ້ອຍນີ້ມາແຕ່ຕ່າງປະເທດ. ເພິ່ນຝາກເງິນມາຊື້ ແລ້ວກະໃຫ້ບ່າວລາວນີ້ເອົາມາແຈກຈ່າຍໃຫ້ຄົນທຸກຄົນຍາກນະ. ພໍໄດ້ຫົ່ມກັນ ພໍໄດ້ຕຸ້ມກັນ. ຜູ້ລະຜືນສອງຜືນກໍວ່າໄປ ອີງຕາມຄວາມເໝາະສົມແຕ່ລະຄອບຄົວນະ. ຜູ້ທຸກໜ້ອຍທຸກຫຼາຍ ຜູ້ຄົນໜ້ອຍຄົນຫຼາຍຫັ້ນແຫຼະ. ບາດນີ້ຊິໃຫ້ຂອບມົກຂອບໃຈເພິ່ນເດີບາດນີ້. ເຈົ້າຂອງເສື້ອຜ້າກັບຜ້າຫົ່ມ ໄດ້ບໍ່ຂອບໃຈເພິ່ນ? ພາລູກຂອບໃຈເພິ່ນ ຂອບຄຸນເພິ່ນແນວນີ້ໄດ້ບໍ່? ຂອບໃຈເດີແມ່ປ້າຄຳກິດວ່າຊີ້. ຂອບໃຈ. ຕາມນັ້ນແຫຼະພີ່ນ້ອງເອີຍເນາະ. ກໍມີແຕ່ໃຫ້ ຄັນວ່າຊິເລືອກກໍເລືອກເນາະ ໂຕນີ້ ເລືອກບໍ່ເລືອກກໍໃສ່ຖົງຄືເກົ່າ ເອົາຂຶ້ນເທິງເຮືອນ ເສື້ອຜ້ານີ້ແຫຼະເນາະ. ຕາມນັ້ນແຫຼະພີ່ນ້ອງເອີຍເນາະ. ຂອບຄຸນ ຂອບຄຸນເດີ ຝາກກົດໄລກົດແຊ ກົດຕິດຕາມພີ່ນ້ອງເອີຍ. ເຮົາກໍຊິໄປແລ້ວພີ່ນ້ອງ. ສະບາຍດີແມ່ທອງໃບ. ໂດຍ ສະບາຍດີນາງ. ໂດຍ ນາງວີກັບນາງນົນບໍ?